ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍແພ່ງ ສະບັບປີ 2018 ມາດຕາ 146 ການບໍ່ປະຕິບັດຕາມການໝັ້ນໝາຍ. ໃນກໍລະນີທີ່ມີການໝັ້ນໝາຍຕາມທີ່ກຳນົດໄວ້ໃນມາດຕາ 145 ຂອງປະມວນກົດໝາຍສະບັບນີ້, ຖ້າຫາກຝ່າຍຊາຍລະເມີດການໝັ້ນໝາຍໂດຍບໍ່ມີເຫດຜົນພຽງພໍແລ້ວ, ຊັບສິ່ງຂອງ ຫຼື ວັດຖຸມີຄ່າທີ່ເອົາໄປໄວ້ນຳຝ່າຍຍິງຕາມການຕົກລົງນັ້ນ ກໍໃຫ້ຕົກເປັນຂອງຝ່າຍຍິງ. ໃນກໍລະນີທີ່ຍັງບໍ່ທັນໄດ້ເອົາໄປໄວ້ນຳຝ່າຍຍິງ, ຝ່າຍຊາຍຕ້ອງເອົາຊັບສິ່ງຂອງ ຫຼື ວັດຖຸມີຄ່າມາມອບໃຫ້ຝ່າຍຍິງຕາມການຕົກລົງ. ໃນກໍລະນີທີ່ຝ່າຍຍິງຫາກເປັນຜູ້ລະເມີດການໝັ້ນໝາຍໂດຍບໍ່ມີເຫດຜົນພຽງພໍແລ້ວ, ຊັບສິ່ງຂອງ ຫຼື ວັດຖຸມີຄ່າທີ່ຝ່າຍຊາຍໄດ້ເອົາມາໄວ້ນຳຝ່າຍຍິງ ກໍຕ້ອງສົ່ງຄືນໃຫ້ແກ່ຝ່າຍຊາຍ. ໃນກໍລະນີທີ່ຝ່າຍຊາຍຍັງບໍ່ທັນໄດ້ເອົາຊັບສິ່ງຂອງ ຫຼື ວັດຖຸມີຄ່າມາໄວ້ນຳຝ່າຍຍິງຕາມການຕົກລົງນັ້ນ ກໍຈະຕົກໄປ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ ມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.